ະນະນີ້ກໍມາຮອດເຖິງຈຸດໝາຍ ແວ່ພັກຊົມທຳມະຊາດ. ໂອ້ ທີມງານ ສະຖານທີ່ປ່າສະຫງວນແຫ່ງຊາດ ເຕັມໄປດ້ວຍທຳມະຊາດ ປູປານານ້ຳ ໂອ້ ສຸດຍອດເລີຍ. ໄປຂ້າງໜ້າກໍ ໂອ້ຍ ໄປລຸຍ ຮັບຮອງ ຄັນແມ່ນພາດຄືຈົບ ລອດຄືລວຍ. ໄງລະບາດ ມານຳກັນເຈັດແປດຄົນ ຮອດປະມານສາມຄົນ ຮອດຈຸດໝາຍ. ໂອ້ ລອດຄືລວຍ ພາດມາຄືຈົບ. ໂອ້ ມັນເປັນຍັງໄລຍະອັນນີ້ ຍັງໄລຍະຢູ່. ເອົາຂຶ້ນໄປພຸ້ນ ຍັງຕໍ່ຂຶ້ນໄປ. ອໍ ຖ້າເຂົາກ່ອນ ຖ້າເຂົາກ່ອນ ຖ້າເຂົາກ່ອນ. ຜູ້ໃດຂີ່ຄັນຄັກມາ ຂີ່ຜູ້ດຽວໄດ້ ໄອ້ຂາຍມັນມາໄດ້ຊັ້ນບໍ່? ມັນຊິຍາກດອກ ໄອ້ຮູ້ມາແລ້ວ ໂອ້ ອັນນີ້ເພິ່ນຈະໂຄ່ນໝົດ ອັນນີ້ນະກະ ໂດນປູເລ່ໝົດ. ປ່າຢາງອັນນີ້ນະບໍ່? ເອີ ເພິ່ນຈະເຮັດທາງລົດໃຫຍ່ມາຈອດຢູ່ນີ້ບາດນີ້ນະ ເພິ່ນ ເອີ ແລ້ວບາດຫົນທຸເລນເດ້ ແລ້ວຫາບບໍ່? ຫາບໃສ່ລົດຈັກນີ້ແຫຼະ ກູແກ່ເທ່ຽວນີ້ ກູລາບວັບ ພໍດີກັບໂຫ ບໍ່ໜັງ ລົ້ມສອງເທື່ອ. ອໍ ພາຢູທູບເບີມາຫາຂອງແລ່ນ ເພິ່ນຖືໄວ້ຂອງມາຂ້າງໃນມື້ນີ້. ລຳບາກລົງເຂົາມື້ນີ້ ຝົນຕົກລິນນີ້ພີ່ນ້ອງເອີຍ ຂ້າງຫຼັງກໍໂຫຍພຸ້ນ. ເອົ້າ ເບິ່ງແລ້ວດຶງກໍໄດ້ ຄ່ອຍໆ ຄ່ອຍໆ ເອີ ຄ່ອຍດຶງລົງ. ຫຼຽວເບິ່ງທາງຫຼັງກັນ ຈໍຢູ່ເທິງພຸ້ນກໍບໍ່ແພ້. ເອົາເຮັດ ຄ່ອຍໆ ທີ່ສຸດ ຄ່ອຍທີ່ສຸດ. ໂອ້ ເດັກໜ້າເລັກນ້ອຍຕ້ອງເປັນ ໂອ້ຍ ແຕ່ຕ່າງຫາກນັ້ນເດີ. ມັນເປັນຕາກັບແລ້ວ ເຄິ່ງຮອດພີ້ແລ້ວ ມັນມາຮອດເຄິ່ງພີ້ແລ້ວ ມັນເປັນຕາກັບແລ້ວໄດ໋ນີ້ນະ. ເອົາໄປ ກຸຍ ຮອດແລ້ວໄດ໋ ອັນໃດ ເນາະ ໂຕໜ້ານີ້ລະມາ ແປນໆນີ້ລະມາ. ເປັນຕາໄປບໍ່ແບບນີ້? ໄດ້ບໍ່ເຮີ້ຍ? ທາງຊ່ຳທາງໜູນີ້ ກະໂພດ ເຫັນວ່າກະໄດ້ ຮະ? ບ່ອນທີ່ພັກຄົນງານ ມີ MP3 ວິທະຍຸ ຟັງສຽງຂ່າວ ຖັງນ້ຳແຂງກໍເອົາຂຶ້ນມາ ເຊື້ອລົດຈັກຂຶ້ນມາ ໂອ້ ຖັງ 2,000 ລິດ ຈັກຂາມືນີ້ຄື 3,000 ລິດເນາະ. ນ້ຳ ໂອ້ ນ້ຳໄຫຼໄຟສະຫວ່າງຕະຫຼອດແລ້ງຕະຫຼອດຝົນ. ກໍຕອນນີ້ແຫຼະ ສິວແຫຼະ ອັນນີ້ແຫຼະ ດູນີ້ໄດ້ດູມັນເປັນຫຍັງ ເປັນໄຟໝົດ.